ມາເກັບຜັກ ມາ ມື້ນີ້ເຮົາມາໄຮ່ ເຫັນບໍ່ນີ້ ຖຽງໄຮ່ ຄວາມຝັນທີ່ຂ້ອຍເຄີຍຕັ້ງໄວ້ປະມານ 2-3 ເດືອນທີ່ແລ້ວວ່າ ເຮັດໄຮ່ກວ້າງໆ ເຮັດຖຽງໄຮ່ຢູ່ຈອມພູແບບນີ້ ເວລາລົມພັດມາປິວ ປິວ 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 ໂອ້ໂຫຍ ອອນຊອນເນາະ ເອົາເມຍມານອນໄຮ່ ຕອນນີ້ໄດ້ມາແລ້ວນີ້ ແຕ່ວ່າເສຍທີຍັງບໍ່ທັນອ້ວນໆເທື່ອ ດຽວເຮົາຊິໄປເພີ່ມນ້ຳໜັກໃຫ້ ອ້ວນແລ້ວ. ເນາະ ຂຶ້ນດອຍແບບນີ້ ເຫື່ອເຕັມ ເຫື່ອເຕັມ. ຖ້າມີໝາກເລັ່ນກໍໃສ່ໝາກເລັ່ນ ໃສ່ໝາກເລັ່ນພ້ອມ. ສະບາຍດີ ແລະກະສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາມາໄຮ່ມາສວນພີ່ນ້ອງເອີຍ ນີ້ທາງຫຼັງເຫັນບໍ່ ມາກັບໃຜກໍ ສາວຄູ ສາວຄູ ຊ່ອງອາຄາຍາມີເນາະ ຢ່າລືມເຂົ້າໄປກົດຕິດຕາມກັນ ເພິ່ນມີຄວາມຫວັງວ່າຢາກໄດ້ 10,000 ຊັບເນາະ ກ່ອນຊິສິ້ນປີນີ້ ກໍຢ່າລືມນະ ຜູ້ໃດເປັນ FC ຂອງອາຄານ້ອຍ ກໍຢ່າລືມເຂົ້າໄປກົດຕິດຕາມ ຊ່ວຍເປັນກຳລັງໃຈໃຫ້ເພິ່ນແດ່ເນາະ ເພາະວ່າທໍ້ ບໍ່ຢາກເຮັດນະ ບໍ່ຮອດ 10,000 ຊັບຈັກເທື່ອ. ໂອເຄ ຢ່າລືມ FC ກ່ອນຊິໄປເບິ່ງຄລິບເນາະ ໄປກົດຕິດຕາມຊ່ອງອາຄາຍາມີໃຫ້ແດ່ເນາະ. ຄືມື້ນີ້ເຮົາມາເຮັດຫຍັງສາວຄູ? ມາເກັບຜັກ ມາ ມື້ນີ້ເຮົາມາໄຮ່ ເຫັນບໍ່ນີ້ ຖຽງໄຮ່ ຄວາມຝັນທີ່ຂ້ອຍເຄີຍຕັ້ງໄວ້ປະມານ 2-3 ເດືອນທີ່ແລ້ວວ່າ ເຮັດໄຮ່ກວ້າງໆ ເຮັດຖຽງໄຮ່ຢູ່ຈອມພູແບບນີ້ ເວລາລົມພັດມາປິວ ປິວ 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 ໂອ້ໂຫຍ ອອນຊອນເນາະ ເອົາເມຍມານອນໄຮ່ ຕອນນີ້ໄດ້ມາແລ້ວນີ້ ແຕ່ວ່າເສຍທີຍັງບໍ່ທັນອ້ວນໆເທື່ອ ດຽວເຮົາຊິໄປເພີ່ມນ້ຳໜັກໃຫ້ ອ້ວນແລ້ວ. ໂອເຄ ມື້ນີ້ເຮົາຊິໄປຫາເກັບຜັກເກັບແມ່ນຫຍັງຢູ່ໃນສວນນີ້ແຫຼະ ຢູ່ໃນໄຮ່ນີ້ທຸກຄົນ ເກັບຜັກແລ້ວກະເກັບແມ່ນຫຍັງທຸກຄົນ ເກັບອັນແມ່ນຫຍັງກໍ ເຫັດຫຍັງບຸ ເຫັດມອດ ເຫັດຫຍັງກໍ ເຫັດມອດ ຊິໄປເກັບເຫັດມອດກັນທຸກຄົນ. ນີ້ຮູ້ສຶກວ່າເຂົ້າໄຮ່ງາມໆ ແລ້ວກະຮ້ອນແຮງພີ່ນ້ອງເອີຍ. ນີ້ແຫຼະວິຖີ ງາມຈາກອາບໍ່ ນີ້ແຫຼະວິຖີຊີວິດບ້ານໆຂອງເຮົາເນາະ ເຮົາກໍຈະໃສ່ກຸບແບບນີ້ ເພາະວ່າຄ່ອນຂ້າງຮ້ອນເລີຍທີດຽວ. ໂອເຄ ເຮົາຊິລົງໄປໂລມນີ້ ເບິ່ງນະ ສຸດຫູສຸດຕາພີ່ນ້ອງເອີຍ ອອນຊອນ ອອນຊອນ. ໂອເຄ ດຽວເຈີກັນພີ່ນ້ອງ. ຕອນນີ້ເຮົາພາກັນຊິລົງໄປໃຕ້ພຸ້ນເນາະ ເຮົາຊິໄປເກັບພວກຫຼາຍໆຢ່າງແຫຼະ ເພາະວ່າຢູ່ໃນໄຮ່ນີ້ເຮົາປູກໄວ້ຫຼາຍໆຢ່າງທີ່ຄົນເຮົາກິນໄດ້ຫັ້ນນະ ຈະມີຜັກ ຈະມີໝາກເຜັດ ຈະມີຂີງ ໂອ້ ແມ່ນຫຍັງມີໝົດທຸກຄົນ. ແລ້ວກໍພວກເຫັດມອດແມ່ນຫຍັງ ມັນຈະເກີດຂຶ້ນເອງຕາມຕົ້ນໄມ້ທີ່ເຮົາປ້ຳລົງແລ້ວຫັ້ນນະ. ນີ້ແຫຼະວິຖີຊີວິດຂອງຈິງ ຂອງຈິງເດີທຸກຄົນເດີ. ຕອນນີ້ກໍຮູ້ສຶກວ່າໄດ້ຍິນສຽງຈັກຈັ່ນແມ່ນຫຍັງຮ້ອງອ້ອມໆ ນີ້ ໂອ້ ອອນຊອນທຸກຄົນ ມາໄວ. ຕິດຕາມໄປເລື້ອຍໆ ພີ່ນ້ອງເອີຍ. ຮະ ຕອນນີ້ຕົວເຮົາເຫັນເຄືອໝາກແຕງ ບໍ່ຮູ້ວ່າມັນມີໝາກບໍ່ພີ່ນ້ອງ. ມັນບໍ່ມີອະ ບໍ່ມີແລ້ວ ເຄືອໝາກແຕງ ເຄືອໝາກແຕງ. ໂອເຄ ໄປຕິກໆ. ນີ້ກໍໝາກເຜັດ ບໍ່ທັນເປັນໝາກເທື່ອພວກນີ້ນະ. ນີ້ແມ່ນໝົດເດີພີ່ນ້ອງເດີ. ເອົາສີເອົາແລ້ວນີ້ເຮັດ ເອົານີ້ມາໃສ່ແຊບໆ. ໂອເຄທຸກຄົນ ຕອນນີ້ເຮົາມາເຈີເຫັດມອດກັນແລ້ວ. ນີ້ສາວຄູ ເສສາວຄູເກັບກ່ອນ. ເຫັນບໍ່? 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 ແປັບໜຶ່ງ. ຕອນນີ້ຄືແຫ້ງ. ຮະ? ແຫ້ງ. ແຫ້ງກໍເອົາ. ແຫ້ງຫັ້ນແຫຼະ ພໍດີແບບໄປແຊ່ນ້ຳແລ້ວກໍມັນຈະອັນນັ້ນນີ້. ເຫັດມອດເດີທຸກຄົນເດີ ເຫັດມອດເດີ. ສະອອນສຸດ ເຫັນແຕ່ເຂົາຂາຍຢູ່ຕະຫຼາດ ບໍ່ໄດ້ມາເກັບເອງ. ເກັບເຫັດເດີພີ່ນ້ອງ. ດົນໆມາຮັບ ມາສູດອາກາດແບບທຳມະຊາດ. ກໍຊິໄດ້ມາບໍ່ແມ່ນທຳມະດາ. ແມ່ນ ຕ້ອງໄດ້ລໍຖ້າ. ລໍຖ້າ. ຕ້ອງຖ້າຈົນກວ່າເສັງແລ້ວ. ຫຼາຍຄົນຖາມວ່າ ເປັນແມ່ນຫຍັງກໍ ຍັງບໍ່ເສັງເທື່ອຫວາ ຢູ່ຫັ້ນຍັງບໍ່ສອບເທື່ອຫວາ ແຕ່ວ່າດຽວນີ້ຄືສອບແລ້ວ ແລ້ວກໍເຮົາໄດ້ມາ ພັກ ພັກ ປິດເທີມ ພັກ ແມ່ນແຫຼະ ປິດເທີມ ແລ້ວກໍໄດ້ມາຫຼິ້ນຫາຂ້ານ້ອຍ ປະມານທ້າຍເດືອນ 8 ພຸ້ນແຫຼະເນາະ ໄດ້ກັບບ້ານເນາະ. ໂດຍ ໂອເຄ ເຮົາຊິເກັບເຫັດກັນພີ່ນ້ອງ ບໍ່ຮູ້ວ່າສຽງຮັບບໍ່ຢູ່ທາງຫຼັງ ເພາະວ່າເຮົາໃຊ້ໄມຊັອດກັນ. ໂອເຄ ນີ້ ໂອ້ ໄດ້ຫຼາຍເຕີບເບິ່ງ. ອັນນີ້ໄປແຊ່ນ້ຳມັນອັນນັ້ນໄດ໋. ເຮັດໄດ້ ແຊ່ນ້ຳແລ້ວກໍມັນຈະອັນນັ້ນນະ ວ່າຈະໄດ້ ມັນຈະຂະຫຍາຍອອກມາ ພໍກິນໄດ້ນີ້. ເຫັດທີ່ມັກທີ່ສຸດກໍຄືເຫັດມອດນີ້ແຫຼະເດີ ແຊບອີ່ຫຼີ. ລົດຊາດມັນຕ່າງຈາກເຫັດທົ່ວໄປແບບໃດ? ມັນແຊບນະ. ກິນດິບກໍໄດ້ແມ່ນບໍ່ໂຕນີ້? ກິນແບບ ໄດ້ ຊຸບເອົາ ຊຸບເອົາ ຊຸບກິນໄດ້. ໂອເຄ ເອົາຜັກຫອມໃສ່ ແລ້ວກໍເອົາເກືອແປ້ງນົວໃສ່ ຊຸບກິນໄດ້. ໝົດ ໄປຕໍ່ພຸ້ນ ບັກຫຼາຍ ອູ້ ນີ້ອະ. ໂອ້ ອອກຫຼາຍ ແລ້ວກໍມັນແຫ້ງແລ້ວເນາະ ອັນນີ້ແຫຼະພໍດີ. ຄັນວ່າປຽກນີ້ບໍ່ຄ່ອຍຄັກປານໃດ ແຫ້ງໆ ແບບນີ້ດີກວ່າແມ່ນບໍ່? ແມ່ນ. ເກັບໄດ້ຫຼາຍເດ້ ແຫ້ງ. ອີ່ແມ່ບອກເກັບມາຝາກແດ່. ໂອ້ ຮ້ອນເປັນຫຍັງວະ ເຫື່ອແຕກ ເຫື່ອແຕກ ພີ່ນ້ອງເອີຍ. ເຮົາຕອນນີ້ກະເກັບເຫັດໄດ້ລະດັບໜຶ່ງ ເຮົາຊິຊອກເອົາພວກໝາກແຕງແມ່ນຫຍັງໄປກ່ອນພີ່ນ້ອງ. ມາແຈສຸດທ້າຍລະ ນີ້ເຫັນເຄືອໝາກແຕງຂ້າງຫຼັງນີ້ ເຮົາຜູ້ໄປລອງເບິ່ງ. ເຫັນເຄືອໝາກແຕງທຸກຄົນ ບໍ່ເຫັນອະ ບໍ່ເຫັນໝາກອະ. ນັ້ນແຫຼະ ຊອກດີໆ. ກຳລັງດອກ ກຳລັງດອກ. ອີ່ແມ່ວ່າເປັນໝາກແລ້ວນະ ອີ່ແມ່ເກັບມາ. ນີ້ ອັນນີ້ ນີ້ແມ່ນຫຍັງ? ສັກຄູອະທິບາຍດູ. ອັນໃດ? ອັນນີ້ ຢາກັນຍຸງ ຢາກັນຍຸງ ນີ້ຍຸງຫຼາຍໄປ. ອັນນີ້ເປັນກິນໝົດເລີຍນີ້. ນ້ອຍໂພດ. ບໍ່ມີກ້ວຍດັງຈັກຕົ້ນຫວາຢູ່ນີ້ ໂອ້ຍ ເຫັນກ້ວຍຫຼາຍໆ ກ້ວຍປ່າ ມີຫຼາຍຊະນິດ ກໍງາມໆເນາະ. ອັນນີ້ວ່າງາມກວ່າກ້ວຍດັງ ງາມກວ່າກ້ວຍດັງຊ້ຳ. ໂອ້ ກ້ວຍປ່າ ກ້ວຍປ່າ ພີ່ນ້ອງເອີຍ ຫຼາຍໆ ພຸ້ນ ແຈພຸ້ນ ແມ່ນໝົດເດີນັ້ນເດີ. ມັນຄືກ້ວຍປ່າພີ່ນ້ອງ ນີ້. ໂອ້ ງາມເວີຍ. ໄປ ນີ້ໃບຂີງເອົາໄປເຮັດແມ່ນຫຍັງກິນໄດ້ສະຄູ ເກັບໄໝ? ໝົກໃສ່ເຫັດມອດ ແຊບ. ໂອ້ ໝົກໃສ່ເຫັດມອດເດີທຸກຄົນເດີ ນີ້ເດີ ໃບຂີງ ຫອມ ໃສ່ນີ້ນະ ຫອມ. ໃບຂີງ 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 ແລ້ວຖ້າມີໝາກເລັ່ນກໍໃສ່ໝາກເລັ່ນ ໃສ່ໝາກເລັ່ນພ້ອມ. ແລ້ວກໍຜັກກາດກຳ ຜັກກາດກຳ. ໝົກ ກາຍເປັນເມນູໝົກເຫັດມອດ. ແມ່ນ ໂອເຄ ແຊບອີ່ຫຼີ ແຊບອີ່ຫຼີເດີພີ່ນ້ອງເດີ. ນີ້ກໍຈະເປັນຖົ່ວດິນເດີພີ່ນ້ອງເດີ ຍັງບໍ່ທັນເປັນອັນນັ້ນເທື່ອ. ຕ້ອງລໍໃຫ້ປະມານເດືອນ 9 ພຸ້ນແຫຼະເນາະ ຈຶ່ງຮອດລະດູຫຼົກ. ໝາກແຕງບໍ່ເຫັນຈັກໝາກ ໄດ້ກິນໝາກແຕງ. ແມ່ນແຫຼະ ນີ້ກໍເຄືອໝາກແຕງ. ຮະ ເປັນຫຍັງ? ໂອ້ ກິນໝົດ ບູດໝົດ ເບິ່ງ ໂອ້ ເຫັນໝາກແຕງໜ້ອຍໜຶ່ງກໍບູດ ພີ່ນ້ອງເອີຍ. ຄິດວ່າຊິໄດ້ກິນເລີຍນີ້. ເກັບແມ່ ເກັບແມ່. ບໍ່ເປັນກິນແລ້ວ. ປາດອອກ ນ້ອງເອົາຜ້າມາບໍ່? ເອົາ ຜ້າຢູ່ຫັ້ນແຫຼະ. ບໍ່ມີນີ້ ເມື່ອກີ້ອ້າຍເອົາອອກໄວ້. ໂອ້ ໝາກແຕງ ເບິ່ງທາງນີ້ ແຊບໆໄດ້ ເບິ່ງ ກິນໄດ້ເຄິ່ງໜຶ່ງ. ໄປ ໄປ ໄປ. ນີ້ຄືຂຸມທີ່ເຮົາຂຸດມັນປ່າພີ່ນ້ອງ ເຫັນບໍ່? ປະມານ 1 ເດືອນທີ່ແລ້ວບໍ 2 ເດືອນທີ່ແລ້ວ ບໍ່ຈື່ ບໍ່ແນ່ໃຈຄືກັນ. ຕອນນີ້ກະບັນຍາກາດຍາມແລງໆ ພີ່ນ້ອງເອີຍ. ຕາເວັນຕົກດິນແລ້ວ ຕາເວັນຊິໃກ້ຊິຕົກດິນແລ້ວ ເຮົາໄປເກັບຜັກເກັບແມ່ນຫຍັງກັບມາ. ຕອນນີ້ເຮົາຊິໄປເກັບຜັກບວບອີກ ແລ້ວກະຫຼັງຈາກນັ້ນ ແລ້ວກະເຮົາກໍຊິກັບບ້ານກັນພີ່ນ້ອງ. ເບິ່ງ ບໍ່ມີໝາກແຕງຫວາ? ໄມ່ມີ ຊອກເບິ່ງລະ. ຂຶ້ນດອຍກວ່າເມີຍພີ່ນ້ອງເອີຍ. ນີ້ ເຖົ້າແກ່ແລ້ວ ເຖົ້າແກ່ແລ້ວ. ເຖົ້າແກ່ແຕ່ອາຍຸຍັງນ້ອຍ ໆ ອາຍຸຍັງນ້ອຍໆ ເຖົ້າແກ່ກ່ອນແລ້ວພີ່ນ້ອງເອີຍ. ເກັບຜັກ ເກັບຜັກ ຜັກບວບ ແມ່ນ ບໍ່ແມ່ນຜັກບວບນີ້ ແມ່ນນະ ແມ່ນ. ເກັບໄປ ຜັກບວບ. ຕອນນີ້ເຮົາຊິເກັບຜັກບວບ ແລ້ວກະຈະກັບບ້ານກັນພີ່ນ້ອງເອີຍ. ໄປແກງໃສ່ຊີ້ນໝູປ່າ ແກງໃສ່ຊີ້ນໝູປ່າ. ເກັບ ໂອ້ ຫຼັງຈາກທີ່ເຮົາອອກໄປໃຕ້ພຸ້ນ ກັບມາຮູ້ສຶກວ່າໝົດແຮງ ເມື່ອຍ ຂຶ້ນດອຍແບບນີ້ ເຫື່ອເຕັມ ເຫື່ອເຕັມ. ນານໆທີຂຶ້ນດອຍ ນານໆຈະໄດ້ມາ. ຄືປົກກະຕິຊ່ວງນີ້ກະນານຄ່ຳພີ່ນ້ອງ ຕອນນີ້ກະປະມານ 5 ໂມງປາຍແລ້ວແມ່ນບໍ່? 5 ໂມງປາຍແລ້ວ ແຕ່ວ່າຮູ້ສຶກວ່າຍັງບໍ່ຄ່ຳພີ່ນ້ອງ 7 ໂມງພຸ້ນເດຈຶ່ງຄ່ຳ ພຸ້ນ ສຸດຫູສຸດຕາພີ່ນ້ອງເອີຍ. ໄດ້ຫຼາຍບໍ່? ພໍກິນ. ນີ້ ຜັກຫຍັງນີ້? ຜັກໝາກບວບ ຜັກບວບ ຜັກບວບ. ໂອເຄ ໂອເຄ ບາຍບາຍ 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 ຫອຍຍື ບາຍບາຍ ຫອຍຍື. ໂອເຄທຸກຄົນ ຕອນນີ້ກໍເກັບນີ້ ຕອນນີ້ກໍຄົງໄດ້ເວລາກັບບ້ານກັນແລ້ວ. ຢ່າງທີ່ບອກໄປ ຢ່າງທີ່ສາວຄູບອກນະ ເຮົາບໍ່ໄດ້ມາພີ້ເຫິງເນາະ. ຕອນຈູດສາວຄູກໍມາແມ່ນບໍ່ສາວຄູ? ແມ່ນ ຊ່ວງປະມານເດືອນ 4 ມາ ເດືອນ 4 ສົງການເນາະ ເຮົາກໍມາຈູດນຳກັນ. ໂອເຄ ໄປກັບບ້ານກັນ ເຂົ້າຖຽງໄຮ່ກ່ອນ. ຫຼືອັນນັ້ນບໍ່ເກັບແລ້ວໃບ ໃບໝາກຖົ່ວ ເກັບ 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 ໃບອ່ອນ ເກັບໄໝ? ຄືລືມບອກພີ່ນ້ອງ ນີ້ໃບໝາກຖົ່ວຕົວນີ້ເຮົາເອົາອັນໄປຕຳ ໄປລວກ ແລ້ວກໍຈ້ຳແຈ່ວກໍແຊບ ແຊບພີ່ນ້ອງເອີຍ. ນີ້ນະ ນີ້ເນາະ ຕົວອ່ອນມັນເດີ ຕົວແກ່ມັນກໍບໍ່ຕ້ອງອັນນັ້ນ. ແຊບຫຼາຍເດີທຸກຄົນເດີ ຫຼືວ່າຖ້າຮອດລະດູຖົ່ວດິນເນາະ ເອົາຖົ່ວດິນຕົ້ມ ຕົວອ່ອນໆຫັ້ນນະ ໄປຕົ້ມແລ້ວກໍໄປຕຳໃສ່. ໂອ້ ພີ່ນ້ອງ ຂອງແທ້ໆເດີ ສຸດຍອດອີ່ຫຼີເດີ. ນີ້ແຫຼະຄືຈະເປັນວິຖີຊີວິດຂອງຈິງເດີທຸກຄົນເດີ. ມາໄຮ່ມາສວນແລ້ວກໍໄຖແບບນີ້ແຫຼະ ປະມານນີ້ແຫຼະ ວິຖີຊີວິດແທ້ໆກໍປະມານນີ້ເນາະ. ເຮົາຊິຕັ້ງໃຈໄປຖ່າຍຄລິບແທ້ໆກໍບໍ່ຄ່ອຍມີເວລາ ມື້ໃດມີເວລາວ່າງໆ ເຮົາກໍຊິເຂົ້າປ່າກັນພີ່ນ້ອງ. ມື້ນີ້ເຮົາມາເສຍຫຍ້າສວນຢາຝິ່ນ ລືມ ສວນອັນໝາກເຜັດ ມີຢາຝິ່ນຊະບໍ? ລືມວ່າສວນຢາຝິ່ນ. ໄດ້ຫຼາຍແລ້ວ ໂອເຄ ເກືອບເຕັມຖົງແລ້ວເນາະ. ນີ້ ໂອເຄ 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 ພີ່ນ້ອງ ບັນຍາກາດກໍຊິປະມານນີ້ແຫຼະ. ຕິດຕາມໄປເລື້ອຍໆເນາະ ຕໍ່ໄປກໍຈະມີລະດູກ່ຽວເຂົ້າ ຕີເຂົ້າ ຕີນ້ຳ ເອົາເຂົ້າເອົານ້ຳ ໂອ້ ຫາມີແນວເຮັດ. ໂອເຄ ໂອເຄທຸກຄົນ ຕອນນີ້ເຮົາກໍກັບມາຖຽງໄຮ່ແລ້ວ ແລ້ວກໍກຽມກັບບ້ານກັນເນາະ. ເຮົາຕ້ອງໄປເຮັດອາຫານ ສິ່ງທີ່ເຮົາໄດ້ອາຫານຈາກອັນໄຮ່ນີ້ຫຼາຍພໍສົມຄວນເນາະ ເຮົາກໍຊິໄປເຮັດອາຫານຢູ່ບ້ານກັນ. ໂອເຄ ອັນນີ້ກໍຈະເປັນແບບຄລິບແບບບ້ານໆເນາະ ຖ້າໃຜມັກກໍຢ່າລືມເນາະ ກົດໄລ້ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າງທີ່ບອກໄປເນາະ ຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ ຊ່ອງອາຄາຍາມີໃຫ້ແດ່ເນາະ ເພື່ອວ່າ ເພື່ອມີຄວາມຫວັງເນາະ ໃຫ້ໄດ້ ຢາກໄດ້ 10000 ຢາກໄດ້ 10000 ຊັບ ກ່ອນທີ່ຊິສິ້ນປີນີ້ທຸກຄົນ. ໂອເຄ ຢ່າລືມເຂົ້າໄປກົດຕິດຕາມກັນເນາະ ແລ້ວກໍເຈີກັບພວກເຮົາໄດ້ເນາະ ໃນຄລິບຕໍ່ໆໄປເນາະ. ໂອເຄເນາະ ສະບາຍດີທຸກຄົນ.